ຊິ ກະຊິໃຫ້ເມືອ ເອົາເມືອກ່ອນ. ກັບ ແຕ່ວ່າຄຳສີຍັງບໍ່ທັນໄດ້ກັບເນາະ ໄປສົ່ງຊະໜ້ອຍ ຂີ່ລົດຕູ້ເມືອ. ມາ ໂອ້ ບົມຂ້ອຍ ຊ່ວງນີ້ມັນຂາດເຂີນຫຼາຍຢ່າງນະພີ່ນ້ອງ ກໍເລີຍວ່າຢູ່ບ້ານຊະກ່ອນເນາະ. ຫຼາຍຢ່າງຫຍັງມັນຂາດເຂີນ ມັນບໍ່ທ່ວງບໍ່ທັນ ກໍເລີຍວ່າໃຫ້ສາວນ້ອຍເມືອກ່ອນຊະ ຂ້ອຍກໍຊິຢູ່ບ້ານຊະກ່ອນ. ເພາະວ່າ ສະບາຍດີເດີພີ່ນ້ອງ ເພາະວ່າຢູ່ບ້ານມັນກະບໍ່ໄດ້ຊື້ກິນເດ້ ຂອງຢູ່ຂອງກິນ ອາໄສກິນເຂົ້າຢູ່ເຮືອນ. ໃນເມືອປາກເຊ ເຮົາທຸກສິ່ງທຸກຢ່າງຕ້ອງໄດ້ໃຊ້ເງິນຫັ້ນນະ ເລີຍຊ່ວງນີ້ມັນຂັດສົນແດ່ ກໍເລີຍວ່າຢູ່ບ້ານຊະກ່ອນ. ບໍ່ແມ່ນດອກ ເມືອນຳຂ້ອຍ ເມືອປານເດີ ບັດນີ້ພີ່ນ້ອງ. ໄອ້ສີຜົມຂ້ອຍ ມັນໄປມັດຜົມສຸດທ້າຍເດ້ ໄອ້ສີໄປສົ່ງຮ້ານເຈ້ຂາວ ເພາະວ່າລົດເຂົາຊິອອກແລ້ວເນາະພີ່ນ້ອງ 3 ໂມງບໍ່ 3 ໂມງຕົງເນາະ ຕອນນີ້ 2 ໂມງເຄິ່ງລະ. ຖ້າອີ່ຫຍັງມັນດີຂຶ້ນກ່ອນເດີ ຈຶ່ງຂ້ອຍຈັ່ງຊິເມືອ. ໂອ້ ຕອນໃດຊິດີ ດີເບິດຫັ້ນແຫຼະ ຫາເງິນຫາຄຳເທົ່ານີ້ກ່ອນ ບາງເທື່ອຮັບຈອບເທົ່ານີ້. ນ້ຳມັນເຄື່ອງລົດກໍຍັງບໍ່ທັນປ່ຽນໃຊ່ໄໝ? ຮອດກຳນົດປ່ຽນແຫຼະ. ຊ່ວງນີ້ກໍສາວນ້ອຍເມືອກ່ອນ ແຍກກັນຢູ່ງ່າຍໆຊະ ແຍກກັນຖ່າຍຄລິບເດ້ ແຍກກັນຢູ່. ຄືຂ້ອຍເວົ້າຫັ້ນແຫຼະ ເມືອພຸ້ນມັນກໍຄ່າໃຊ້ຈ່າຍ ຊື້ຢູ່ຊື້ກິນແຕ່ລະມື້ນັ້ນນີ້ ຢູ່ນີ້ກໍເຮົາກໍອາໄສວ່າກິນເຂົ້າກິນນ້ຳກໍກິນຢູ່ເຮືອນເດ້ ບໍ່ໄດ້ຊື້ບໍ່ໄດ້ຫຍັງ. ເຈົ້າກໍໄປຢູ່ ມັນຫຼາຍຢ່າງຫັ້ນແຫຼະ. ເຈົ້າກໍໄປຢູ່ເຮືອນຂ້ອຍນີ້. ຢູ່ໃສເຮືອນເຈົ້າ? ເວົ້າຄືບໍ່ມີເຂົ້າໃຫ້ກິນນີ້ເນາະ ກູ ກິນຢູ່. ລືມອັນນັ້ນນະ ກະຢ່າແຫຼະ ໂຟມກັບແປ້ງ ມັນເບິດແລ້ວແຫຼະ. ໂຟມກໍຈົນໄດ້ຂອດແລ້ວເນາະ ອີ່ຫຼີນີ້ຊິບໍ່ ໂຟມລ້າງໜ້າຈົນເບິດນະ ຂອງທາໜ້າກໍບໍ່ມີ. ໂອ້ ຖືກຊ່ວງຂາລົງພີ່ນ້ອງ ຖືກຊ່ວງຂາລົງພວກເຮົານີ້ແຫຼະ. ຂ້ອຍຊິໄຫ້ແລ້ວ ຂ້ອຍເວົ້າເມືອກະໂພດເອົາຊື່ ໆ. ຊ່ວງຄົນເຮົາຍາມມັນຫາໄດ້ມັນກໍໄດ້ ຍາມຫາບໍ່ໄດ້ມັນກໍບໍ່ໄດ້ອີ່ຫຼີເດ້. ຄືຈັ່ງວ່າຟ້າກັ່ນແກ້ງ. ຊິສະບາຍດີແລ້ວບໍ່ ເປີດກ້ອງ ເປີດຄລິບແລ້ວບໍ່ນີ້ ຮະ? ເອີ ໄປຢູ່ນະ ໄປອອກສາໄລຢູ່ຄິວລົດພີ່ນ້ອງ. ໄປທຸກຄົນ ກັບບ້ານເຮົາ. ເວົ້າຂ້ອຍມານີ້ກໍປະມານ ໂອ້ຍ ປະມານແຕ່ວັນທີ 25 ອາລິຕາກໍຊວນຢູ່ໃຫ້ເມືອຖ່າຍຄລິບ ແຕ່ວ່າມັນບໍ່ຢາກອຳນວຍປານໃດ. ມັນກໍເພາະວ່າມັນຂັດສົນຫຼາຍຢ່າງ. ພໍດີອັນນັ້ນ ຂ້ອຍມາແຕ່ວັນທີ 25 26 27 28 ນີ້ກໍວັນທີ 18 ປະມານ 10 ປາຍມື້ແຫຼະ ຊິ 20 ມື້ແຫຼະ ເອີ 20 ກວ່າມື້ ເພາະວ່າປະມານ 19 20 ຊິເຂົ້າ 20 ມື້ນີ້ແຫຼະພີ່ນ້ອງ ກັບເດືອນເນາະ ມາຢູ່ນີ້ ມາຢູ່ສະຫວັນນະເຂດ ຫຼືວ່າເຊໂນ. ໄປທຸກຄົນກັບບ້ານ ເດີນທາງໄປບ້ານເຈ້ຂາວ ໄປຂຶ້ນລົດຢູ່ຕົງນັ້ນຄ່ະ. ຈະບໍ່ຄິດຮອດຂ້ອຍບໍ່? ເອີ ບໍ່ໄດ້ ຂ້ອຍກໍຕາມລົງໄປ. ຜູ້ ເຫິງບໍ່ ເບິດເດືອນນີ້ບໍ່? ຈັກເບິ່ງຈັງຫວະກ່ອນ. ຜູ້ ວັນທີ 24 ເດີ ມາເດີ. ວັນທີເທົ່າໃດແລ້ວມື້ນີ້? ມື້ນີ້ວັນທີ 16. ມື້ອື່ນ 17 ໄປ ກັບກ່ອນເດີ. ສະບາຍດີ. ກັບກ່ອນ. ເດີນທາງປອດໄພ ເດີນທາງປອດໄພ. ໂອເຄ ດຽວຊິມາຢາມໃໝ່. ໂອເຄ. ບາຍບາຍ. ໄປ. ລາວຈອງໃຫ້ແລ້ວລາວວ່າ. ໃສເຈົ້າຂອງລົດນະ? ເຈົ້າຂອງລົດ ບໍ່ຮູ້. ແນ່ ເຫັນບໍ່? ເຈົ້າຂອງລົດຈະບໍ່? ຂຶ້ນເລີຍບໍ່? ໂຕເຈ້ຂາວຈອງໃຫ້ນະ. ນີ້ແຫຼະ ໝໍນີ້. ກໍຊິນັ່ງຫັ້ນແຫຼະ. ເອົາອັນນັ້ນລົງ ຖືເບິ່ງບາດໜຶ່ງ. ໃສ່ຖ່າຍ ໄປຂຶ້ນ. ຄົນບໍ່ຫຼາຍຫວາ? ແລ້ວມີຄົນບໍ່? ເຈົ້າມາທາງໃດ? ຢູ່ຜູ້ດຽວ. ຈັກໂມງອອກ? 3 ໂມງເຄິ່ງ. 3 ໂມງເຄິ່ງ. ນັ່ງຖ້າຢູ່ພຸ້ນເດ້ ກ່ອນມັນຮອດ. ໄປນັ້ນກໍໄດ້ ໄວ້ບ່ອນນັ່ງ ໃຫ້ໄວ້ບ່ອນນັ່ງຫັ້ນ ແປະໃສ່ບ່ອນນັ່ງ ບ່ອນນັ້ນຈ້ະ. ເພາະວ່າລົດອອກ 3 ໂມງເຄິ່ງຈັກໜ່ອຍເນາະ ໄປນັ່ງກັບເຈ້ຂາວກ່ອນ. ລົດເຂົາເຈົ້າອອກ 3 ໂມງເຄິ່ງ ຕອນນີ້ຫາກະ 2 ໂມງ. ເມືອກ່ອນເດີບັດນີ້. ເມືອກ່ອນ ເດີນທາງປອດໄພທີ່ຮັກ. ບອກຮັກເຂົາແດ່ຕິ. ຮັກເດີ. ມາເດີ ວັນທີ 24 ເດີ. ເມືອກ່ອນ ຫາເງິນກ່ອນຕິ. ໂອເຄ ບາຍບາຍ. ບາຍບາຍ. ຍິ້ມນິດ. ເຮີ້ຍ ລົດເຂົາຊິອອກ. ຍ່າງໄປ. ໄປທຸກຄົນ ລົດເຂົາກຳລັງຈະອອກແລ້ວຄ່ະ. ມີແຕ່ຂ້ອຍຜູ້ດຽວ. ຕາມລົດເລີຍ. ນີ້ແຫຼະ ນັ່ງຜູ້ດຽວຈັ່ງບໍ່ອຶດອັດ. ລົດເຂົາຊິອອກແລ້ວ ຂ້ອຍເມືອກ່ອນເດີ. ໂອ້ ເຫງົາແລ້ວບັດນີ້ ໄປໃສບອກຢູ່ເດີ. ໄປຫາເງິນຫາຫຍັງກ່ອນ ຈຶ່ງຊິເມືອ ຫາເງິນຄ່ານ້ຳມັນກ່ອນ. ຍິນບໍ່? ອ້າຍຄຳສີເພິ່ນກໍເມືອແລ້ວພີ່ນ້ອງ ແຕ່ອີ່ໂຕນ ຊ່ວງນີ້ຫາເງິນບໍ່ໄດ້ແດ່ເນາະພີ່ນ້ອງ ກໍເລີຍບໍ່ໄດ້ເມືອນຳກັນ. ເພິ່ນຊິຢູ່ຖ່າຍຄລິບຢູ່ບ້ານກ່ອນ ຈັກໜ່ອຍກໍຊິກັບບ້ານເນາະ ມາດົນແລ້ວກໍຄິດຮອດອີ່ແມ່ແດ່ ກໍເລີຍໃຫ້ອ້າຍສີຢູ່ນີ້ກ່ອນ ຖ່າຍຄລິບຢູ່ນີ້ກ່ອນ ພໍໄດ້ເງິນນະ ວ່າຊ່ວງນີ້ມັນຢາກຂັດສົນໜ້ອຍໜຶ່ງ. ໄປທຸກຄົນ ໄປເຈີກັນຢູ່ປາກເຊເດີ. ຕອນນີ້ບໍ່ມີຄົນ ມີແຕ່ສາວນ້ອຍຜູ້ດຽວ ເໝົາລົດຄັນດຽວ. ນັກ ເພິ່ນໜ້າຈະໄປຈອດເອົາຄົນຢູ່ແຖວຫຼັກ 35 ພຸ້ນນະພີ່ນ້ອງ ຕາມທາງ. ໄປ ຕອນນີ້ກໍ 3 ໂມງເຄິ່ງ ພໍດີລົດອອກ ຮອດປາກເຊກໍປະມານ ອ້າຍສີວ່າປະມານ 6-7 ໂມງແລງພຸ້ນແຫຼະພີ່ນ້ອງ. ໄປ ໄປເຈີກັນປາກເຊເດີ. ທຸກຄົນ ຕອນນີ້ເຮົາກໍມາຮອດແລ້ວເດີ ສັບປູນາປູໃຈເພິ່ນມາຮັບ. ໄປນີ້ລະ ເພິ່ນໄປນີ້ລະ. ອັນນັ້ນເຫິງໆ ພີ່ນ້ອງ ຂີ່ລົດ ເພາະວ່າເຂົາຈອດເອົາອັນນັ້ນ ເຂົາຈອດເອົາຄົນຢູ່ແຖວນາປົງເປັນຊົ່ວໂມງພຸ້ນ. ຮອດແລ້ວເດີ ປາກເຊຈ້າ. ອອກມາ 3 ໂມງເຄິ່ງ ຕອນນີ້ກໍ 7 ໂມງເຄິ່ງເນາະ ປະມານ 4 5 6 7 ປະມານ 4 ຊົ່ວໂມງ 5 ຊົ່ວໂມງ 20. ເຊົາແລ້ວບໍ່ໄຂ້? ເປັນໄຂ້ໄປ ເປັນໄຂ້ຕໍ່. ໄຂ້ຫວັດ. ເຮົາຊິຂັບລົດກ່ອນ ໄປເຈີກັນຢູ່ບ້ານເດີ ເພາະວ່າມັນລົມ ປາກເຊກໍລົມໆ. ເຈີກັນຢູ່ບ້ານຈ້າ. ຮອດແລ້ວປາກເຊ. ຕອນນີ້ເຮົາກໍເດີນທາງມາເຖິງບ້ານແລ້ວຄ່ະ. ຖືລົງໃຫ້ແດ່ສ່ຳນີ້. ສະປູນາໄປຫາ. ສະບາຍດີສາວ. ສະບາຍດີຈ້າ. ຢູ່ບ້ານເຮົາລົມລົມເນາະພີ່ນ້ອງເນາະ ມາຮອດເຮືອນຮອດຊານແລ້ວເດີ ອາໂຍດໄປຮັບ ຖືລົງຂ້ອຍແດ່ ພະຍຸນ ພະຍຸນ ມັນຄິດຮອດກັນເດ້ນີ້ ພຸ້ນ ສະພະຍຸນກັບສະແຕວ ມັນນີ້ຫັ້ນຕາຍແລ້ວເນາະພີ່ນ້ອງ ສະມັນນີ້ຫັ້ນເຂົາຕີຕາຍແລ້ວ ກໍເລີຍບໍ່ໄດ້ມາບອກພໍ່ແມ່ພີ່ນ້ອງ FC ຊ້ຳ ເຂົາຕີຕາຍຢູ່ໜ້າໂບດເນາະພີ່ນ້ອງ ເຫຼືອແຕ່ສອງໂຕນີ້ ໄປ ເຂົ້າໄປເຮືອນ ຮອດແລ້ວ ອ້າວ ໜ້ອຍ ປີ້ງໄກ່ອຸ່ນເລີຍໃນນີ້ ປີ້ງໄກ່ຫາດເຈ້ຂາວ ຊື້ຊ່ອຍເພິ່ນຈ້າ ໂຕລະ 150,000 ຄ່າລົດແຕ່ອັນນັ້ນ ແຕ່ຫຍັງວະ ແຕ່ເຊໂນມາປາກເຊ ຖືກຢູ່ 150,000 ຖືກຢູ່ ຄັນເງິນບາດກະ 280 ເນາະ 150,000 ປະມານນັ້ນນະພີ່ນ້ອງ ເຮັດຫຍັງ ປີ້ງຫຍັງ ເດີ ເພິ່ນປີ້ງຊີ້ນ ກິນເຂົ້າແລງບໍ່? ໂອ້ຍ ໃຫ້ມັນອັນນີ້ກ່ອນ ມັນຍັງແຕກຢູ່ ມັນຊິດຳນະ ອີ່ແມ່ຂຶ້ນນອນນະບໍ່? ອີ່ແມ່ຂຶ້ນນອນນະເນາະພີ່ນ້ອງ ມາຮອດແລ້ວເດີ ຕຳບັກຫຸ່ງພຸ້ນນະ ລີບປີ້ງ ອຸ່ນປີ້ງໄກ່ເຄິ່ງໜຶ່ງ ມາປະອີ່ແມ່ນຳມື້ອື່ນ ກິນມື້ອື່ນຕອນເຊົ້າ ມາເຖິງບ້ານແລ້ວຄ່ະ ສາວປູນາກະປິດຮ້ານແລ້ວເນາະພີ່ນ້ອງ ເພິ່ນພັກຜ່ອນ ເພິ່ນບໍ່ສຳບາຍເນາະ ປິດຮ້ານກ່ອນ 2 ອາທິດລະ ບໍ່ໄດ້ສູ່ຂາຍ ເພາະວ່າ ອັນນັ້ນ ບຸນບ້ານຫຼາຍເນາະພີ່ນ້ອງ ເຂົາເຈົ້າເຮັດບຸນບ້ານ ກໍເລີຍຂາຍບໍ່ດີປານໃດ. ຂາຍປີ້ງໄກ່ເບິ່ງນະ ຢືມກ້ອງບ່າວຄຳສີມາຖ່າຍ ກ້ອງສາວໜ້ອຍຕາຍ ຂາຍເບິ່ງໜ້ອຍ ເອົາສັບອອກເຄິ່ງໜຶ່ງ ອຸ່ນໄວ້ປະອີ່ແມ່ມື້ອື່ນ ກິນມື້ອື່ນ. ນີ້ພີ່ນ້ອງ ປີ້ງໄກ່ເຈ້ຂາວເຊໂນ ປີ້ງໄກ່ເນົ່າດີທັອກ ເທົ່າໃດນີ້? 150,000 ຄ່ະ. ໂຕໃຫຍ່ເນາະ. ເອີ ໂຕໃຫຍ່ ພໍກິນຂອງລາວເດ້ພີ່ນ້ອງ ໂຕໃຫຍ່ເດ້ ກໍເປັນໄກ່ ໄກ່ຫຼ້າອີກ ແຖມແຈ່ວອີກ ປາແດກອີກເດ້ ໃຜສົນໃຈກໍຕິດຕໍ່ຫາເພິ່ນໄດ້ຈ້າ ບໍ່ແພງ ນີ້ ເປັນຕາແຊບ ຕາແຊບ ຜູ້ໂຕໃຫຍ່ແຮງອີ່ຫຼີ. ອຸດໜູນເພິ່ນໂຕໜຶ່ງເນາະ ປະໄວ້ອີ່ແມ່ໄດ້ແຕ່ເຄິ່ງໜຶ່ງ. ປະພີ່ນ້ອງ ຄລິບນີ້ເຮົາກໍຊິເອົາໄວ້ສ່ຳນີ້ເດີ ຈັ່ງໃດກໍຝາກພີ່ນ້ອງກົດໄລກົດແຊ ມາຮອດເຮືອນຢ່າງປອດໄພເດີພີ່ນ້ອງ ຝາກກົດໄລກົດແຊ ກົດ Subscribe ຝາກເບິ່ງໂຄສະນາໃຫ້ສາວໜ້ອຍເດີ ພົບກັນໃໝ່ຄລິບໜ້າພີ່ນ້ອງ ສະບາຍດີ ບາຍບາຍ.